ຄລິບນີ້ລະແມ່ນມາແຊປະສົບການເນາະ ກ່ຽວກັບການຂຶ້ນສອນແບບ face to face ເນາະ ຫຼືວ່າໜ້າເຊິ່ງໜ້າເນາະ ເຊິ່ງແນ່ນອນເນາະ ມັນສາມາດຖາມຕອບໄດ້ດຽວນັ້ນເລີຍ ແລ້ວກະຍາກທີ່ຊິເຂົ້າໃຈໄດ້. ແຕ່ວ່າມີອັນຕົວຢ່າງໜຶ່ງເນາະ ທີ່ວ່າຊິໃຫ້ເຂົ້າໃຈໄດ້ນຳກັນ ກໍຄືເຮົາເຫັນໄດ້ຊັດເຈນເລີຍ. ດຽວມາເບິ່ງນຳກັນເລີຍເນາະ ນັ້ນກໍຄືຄິດໄລ່ຫ້ອງເຊົ່າເນາະ ຄືວ່າເຮົາເຮັດຫ້ອງເຊົ່າເນາະ ແລ້ວດຽວມາເບິ່ງວິທີນຳກັນເນາະ ລະຊິໃຫ້ທຸກຄົນເຂົ້າໃຈໄດ້ງ່າຍຂຶ້ນ. ໂອເຄເນາະ ຍັງຢູ່ໃນຄວາມໝາຍຂອງ PE ຢູ່ ກໍຄືຫ້ອງເຊົ່ານີ້ນະເນາະ ສົມມຸດວ່າແມ່ນເຮົາໃຫ້ເຊົ່າເນາະ ເດືອນໜຶ່ງ 800,000. ໂອເຄເນາະ ເຮົາເຮັດຫ້ອງເຊົ່ານີ້ເນາະ ຄ່າ PE ຄືເກົ່າເນາະ ຄ່າ PE ກໍແມ່ນໝາຍເຖິງຫຍັງເນາະ ຄືນທຶນໄວ ວ່າມີລາຄາຖືກ ຫຼື ລາຄາແພງ. ສົມມຸດວ່າຫ້ອງເຊົ່າຫ້ອງໜຶ່ງເນາະ ລາຄາແມ່ນ 150 ລ້ານ 150 ລ້ານກີບ 150 ລ້ານກີບ ຈື່ໄວ້ເນາະ 150 ລ້ານກີບ ປຶບ ຈາກນັ້ນເນາະ ກໍແມ່ນເຮົາກໍເອົາແລ້ວວ່າເຮົາຊິໃຫ້ເຊົ່າຫ້ອງເທົ່າໃດ. ໂອເຄ ສົມມຸດວ່າຫ້ອງໜຶ່ງ 800,000 ຫ້ອງໜຶ່ງ 800,000 800,000 ກີບເນາະ ກໍມາຄູນໃຫ້ຈຳນວນເດືອນໂລດເລີຍເນາະ ຄູນໃຫ້ຈຳນວນເດືອນ. ໂອເຄ ສົມມຸດວ່າ 800,000 ກີບເນາະ ຄູນໃຫ້ 5 ປີ ຊິໄດ້ທຶນບໍ່ເນາະ 5 ປີນີ້ 5 ປີກໍແມ່ນ 60 ເດືອນເນາະ 60 ປັບ ຈາກນັ້ນເທົ່າກັບ ມັນຖືກ 48 ລ້ານ 48 ລ້ານ ສະແດງວ່າທຶນຂອງເຮົາຫັ້ນ 150 ລ້ານເນາະ ຍັງຫຼຸບຢູ່ໄດ໋ເນາະ ຍັງຫຼຸບຢູ່ 102 ລ້ານຢູ່ເນາະ ມັນຊິຄືນທຶນ. ດຽວມາເບິ່ງເວລາທີ່ຄືນທຶນບັດນີ້ ນີ້ເນາະ ຫ້ອງໜຶ່ງ 800,000 ກີບເນາະ 800,000 ກີບ ຄູນໃຫ້ 180 ເດືອນ ເທົ່າກັບ ປັບ ມັນຖືກ 144 ລ້ານກີບ 15 ປີ. ມາຄິດເບິ່ງເນາະ ຕົ້ນທຶນການເຮັດຫ້ອງເຊົ່າເນາະ ຕັ້ງວ່າ 150 ລ້ານແລ້ວ 15 ປີຄືນທຶນ ຄິດວ່າເຮົາຊິເອົາເງິນເຮົາໄປລົງໄວ້ບ່ອນໃດເນາະ 15 ປີ? ຖ້າວ່າເຈົ້າເລືອກໃສ່ ETF ເນາະ ດອກເບ້ຍ 10 ເປີເຊັນເນາະ ແນ່ນອນນະ ມັນກໍເປັນຕັ້ງວ່າ 400 ປາຍລ້ານເນາະ. ແລ້ວບັດນີ້ ຊ້ຳເຈົ້າຊິເກັບຄ່າຫ້ອງເຊົ່າ ຊ້ຳເຈົ້າຊິເກັບອີ່ຫຍັງອີກ. ສະນັ້ນເນາະ ຖ້າວ່າເຮົາມີຄວາມຮູ້ດ້ານການເງິນເນາະ ເຮົາກໍຈະຮູ້ວິທີທີ່ຈະໃຫ້ເງິນຂອງເຮົາຫັ້ນເຮັດວຽກຢູ່ບ່ອນໃດເນາະ ແລ້ວຜົນຕອບແທນເຮົາກໍຈະໄດ້ຫຼາຍກວ່າທີ່ເຮົາເຮັດຢູ່ປະຈຳນີ້. ສຳລັບຄລິບນີ້ມີປະໂຫຍດກໍຝາກກົດໄລ ກົດແຊ ກົດເຊບຄລິບນີ້ເນາະ. ອັນນີ້ຈາກປະສົບການຕົວຈິງ.